ຢູ່ເມືອງທ່າແຕງ ກຳລັງຊິອອກເມືອ ເມືອງຈຶງ ຕອນນີ້. ຊື້ນ້ຳປັ່ນກ່ອນຈຶ່ງ ມາ ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ມາຮອດຈຸດຊົມວິວພູງົວແລ້ວພີ່ນ້ອງເອີຍ. ຫຼາຍຄົນຢູ່ ເມືອກະສີ່ຄົນເຮົານີ້ ກຳລັງຮອດນະພີ່ນ້ອງ ຈຸດຊົມວິວ ພັກຜ່ອນໜ້ອຍໜຶ່ງ. ຕອນນີ້ກະ 11 ໂມງປາຍພີ່ນ້ອງ. ໂອ້ ລົດໂຕນີ້ນີ້ແຕກສີ່ກອງຄືກັນ ຮອດເຊີຍ ຢູ່ກະສີກາງເພິ່ນແປງໂສ້ລົດອີກໜຶ່ງນີ້ເດ້. ພັກຜ່ອນໜ້ອຍໜຶ່ງພີ່ນ້ອງ. ອັນນີ້ຄືກັນສອງບ່ອນເລີຍ ລົດໃຫຍ່ໂຕນີ້ນີ້. ໃກ້ຊິຮອດແລ້ວ ອັນນັ້ນ ຮອດໄຟຟ້າອັນນັ້ນ ຫັ້ນກັນລົມເດີພີ່ນ້ອງ. ມາເຕີມນ້ຳມັນຢູ່ປ້ຳປັນຍາຄູນ ຢູ່ເມືອງດາກຈຶງພີ່ນ້ອງ. ຕອນນີ້ກຳລັງຮອດ ກຳລັງເຕີມນ້ຳມັນຢູ່ຕອນນີ້ ແລ້ວກະລໍຖ້ານ້ອງຊາຍຢູ່ ເນາະ ບໍ່ທັນໄດ້ຮອດເທື່ອ ໃຫ້ເພິ່ນເຕີມນ້ຳມັນຢູ່ນີ້ກ່ອນ. ນີ້ປ້ຳນ້ຳມັນປັນຍາຄູນ ເມືອງດາກຈຶງ. ແລ້ວລອບນີ້ກໍ ໂອ້ ໜາວເວີຍຢູ່ນີ້ ຢູ່ດາກຈຶງນີ້. ໂອ້ ຕາກແດດ. ມີແຕ່ລົດບົກຊິດດາກຈຶງ. ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ. ມາ ຕອນນີ້ຮອດບ້ານດາກເອີຍພີ່ນ້ອງເອີຍ ເວລາ 16 ໂມງ 30 ນາທີ. ຂີ່ລົດຂຶ້ນມາແຕ່ທ່າແຕງມາ 8 ໂມງ 9 ນາທີນະພີ່ນ້ອງເອີຍ. ຄ່ອຍຄ່ຳຍາມແລງ ອາກາດເບິ່ງກໍດີດີພີ່ນ້ອງ ເຈົ້ານີ້ ມັນກໍຫຼາຍຄົນຢູ່ເດ້ພີ່ນ້ອງ ຕອນນີ້. ຮອດເຮືອນ ເຮືອນຄວາມເນາະ ຕອນນີ້ ນີ້ຢູ່ຂ້າງລ່າງເຮືອນເພິ່ນນີ້. ໂອ້ ເຮືອນ ມີແຕ່ເຮືອນໃຫຍ່ໆແຖວນີ້. ພຸ້ນເບິ່ງພຸ້ນ ມາຕອນແລງຕອນຄ່ຳ ສາຍໄຟກໍແຍກມາບ່ອນດຽວ ຄັກກໍເຮັດ. ມາພີ່ນ້ອງປ້ອງປາຍ ຢູ່ເຮືອນບ່າວຄວາມເນາະ ບ້ານດາກເອີຍ ຢູ່ເຮືອນຄົວ ກໍມາຮອດ ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ເພິ່ນເບິ່ງທາງນອກ. ຕອນນີ້ຍັງມືດຢູ່ ຕອນນີ້ນີ້.